ເມືອງສາລະວັນເລັ່ງການພັດທະນາ ແລະ ຍົກລະດັບເສັ້ນທາງເທດສະບານ ຈາກທາງດິນແດງມາເປັນທາງປູຢາງຊັ້ນໜຶ່ງ ແຕ່ທາງແຍກເລກທີ 20 ລະຫວ່າງຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໄປຫາເສັ້ນທາງຂ້າງໂຮງຮຽນ ມຊ ສາລະວັນ ມີຄວາມຍາວ 800 ກວ່າແມັດ, ກວ້າງບາງບ່ອນ 4 ແມັດ ແລະ ບາງບ່ອນ 6 ແມັດ, ມູນຄ່າກໍ່ສ້າງທັງໝົດ 1 ຕື້ກວ່າກີບ. ໂດຍນຳໃຊ້ງົບປະມານຂອງລັດເຂົ້າໃນການສ້ອມແປງ. ປັດຈຸບັນ ການນຳເມືອງສາລະວັນໄດ້ຂຸ້ນຂ້ຽວໃຫ້ພາກສ່ວນບໍລິສັດຜູ້ຮັບເໝົາກໍ່ສ້າງ ຕ້ອງເລັ່ງມືໃນການກໍ່ສ້າງໃຫ້ສຳເລັດໃນໄວໆນີ້. ທ່ານ ສົມຮັກ ເພັດມະນີ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງສາລະວັນ, ຫົວໜ້າໂຄງການກໍ່ສ້າງທາງ ໃຫ້ຮູ້ວ່າ ການກໍ່ສ້າງທາງດັ່ງກ່າວ ແມ່ນໄດ້ເລີ່ມລົງມືຈັດຕັ້ງປະຕິບັດແຕ່ວັນທີ 8 ພຶດສະພາ ມາຮອດປັດຈຸບັນ ການກໍ່ສ້າງສຳເລັດແລ້ວ 80 ສ່ວນຮ້ອຍຂອງໜ້າວຽກທັງໝົດ ຄືສຳເລັດການກໍ່ສ້າງຊັ້ນຮອງພື້ນທາງ ແລະ ໜ້າວຽກກໍ່ສ້າງຊັ້ນພື້ນທາງ. ສ່ວນໜ້າວຽກປູຢາງຊັ້ນໜຶ່ງ ຄາດວ່າຈະໄດ້ລົງມືຈັດຕັ້ງປະຕິບັດ ແລະ ໃຫ້ສຳເລັດ 100 ສ່ວນຮ້ອຍ ໃນທ້າຍເດືອນພຶດສະພາ 2026 ນີ້. ມາຮອດຕົ້ນເດືອນທີ 4 ຂອງປີ 2026 ນີ້ເນາະ, ທາງເຈົ້າຂອງໂຄງການ ກະຄະນະຄຸ້ມຄອງທຶນ ພ້ອມດ້ວຍການນຳຂອງເມືອງເນາະ ກໍໄດ້ຫາທາງອອກ ໂດຍການເຊີນທາງບໍລິສັດມາປຶກສາຫາລື ເພື່ອແກ້ໄຂບັນຫາດັ່ງກ່າວເນາະ. ພວກເຮົາກໍໄດ້ຈັດຫາບໍລິສັດທີ່ມີຄວາມສາມາດເນາະ ທາງດ້ານກົນຈັກ ທາງດ້ານພາຫະນະຕ່າງໆເນາະ ທາງດ້ານທຶນຮອນ ເພື່ອມາກໍ່ສ້າງສ້ອມແປງເສັ້ນທາງດັ່ງກ່າວນີ້. ນັບແຕ່ມື້ເປີດພິທີມາຮອດປັດຈຸບັນນີ້ ບໍລິສັດກໍໄດ້ສືບຕໍ່ປະຕິບັດໜ້າວຽກ ເປັນຕົ້ນແມ່ນຊັ້ນຮອງພື້ນທາງ ແລະ ຊັ້ນພື້ນທາງ. ຄາດຄະເນວ່າອາດຈະປະມານ 2 ອາທິດ ຈະມີຜົນສຳເລັດເນາະ ໂຄງການດັ່ງກ່າວ ປະຊາຊົນຈະໄດ້ນຳໃຊ້ໜ້າທາງປູຢາງ. ຖ້າວ່າໂຄງການດັ່ງກ່າວໄດ້ຈັດຕັ້ງປະຕິບັດສຳເລັດ ຈະເຮັດໃຫ້ການໄປມາຂອງພໍ່ແມ່ປະຊາຊົນ ຫຼືວ່າການຈະລາຈອນຂອງນ້ອງນ້ອຍນັກຮຽນ, ການຊື້ຂາຍຂອງພໍ່ແມ່ປະຊາຊົນ ຫຼືວ່າການຈັດງານປະເພນີຕ່າງໆນີ້, ງານບຸນຊ່ວງເຮືອປະຈຳປີຂອງແຂວງສາລະວັນເຮົານີ້ ອາດຈະມີຄວາມສະດວກ. ທ່ານຫົວໜ້າໂຄງການກໍ່ສ້າງທາງໄດ້ໃຫ້ຮູ້ຕື່ມອີກວ່າ ເສັ້ນທາງດັ່ງກ່າວນີ້ ໃນເມື່ອກ່ອນແມ່ນໄດ້ຮັບທຶນສ້ອມແປງໃນປີ 2023 ເປັນທາງດິນແດງ ຢຽບແໜ້ນ ແນ່ນອນໃນແຜນປູຢາງສອງຊັ້ນ, ແຕ່ຍ້ອນມີຄວາມຈຳເປັນທາງດ້ານເສດຖະກິດ ແລະ ງົບປະມານ, ດັ່ງນັ້ນ ຄະນະຄຸ້ມຄອງການລົງທຶນຂັ້ນເມືອງ ຈຶ່ງໄດ້ປັບມາເປັນທາງປູຢາງຊັ້ນໜຶ່ງ ແລະ ໄດ້ມອບໝາຍໃຫ້ບໍລິສັດຊະນະໄຊພັດທະນາກໍ່ສ້າງຈຳກັດ ເປັນຜູ້ຮັບເໝົາກໍ່ສ້າງ. ໃນເມື່ອກ່ອນ ການສັນຈອນໄປມາຕາມເສັ້ນທາງດັ່ງກ່າວ ແມ່ນມີຄວາມຫຍຸ້ງຍາກ, ໂດຍສະເພາະແມ່ນໃນໄລຍະລະດູຝົນ. ຖ້າຫາກວ່າການກໍ່ສ້າງເສັ້ນທາງນີ້ສຳເລັດແລ້ວ, ຈະສາມາດແກ້ໄຂໄດ້ການສັນຈອນໄປມາທີ່ແອອັດ, ກໍຄືການຂະຫຍາຍເສັ້ນທາງປູຢາງໄປສູ່ຊົນນະບົດ, ເຮັດໃຫ້ການໄປມາຫາສູ່, ການຄ້າຂາຍຂອງປະຊາຊົນ, ລູກຫຼານໄປໂຮງຮຽນ ມີຄວາມສະດວກສະບາຍຫຼາຍຂຶ້ນ.